ລາວນີ້ຄືຊິບໍ່ໄດ້ເຂົ້າມານອນດອກພີ່ນ້ອງເນາະ ກໍຄືຈັ່ງລາວເວົ້າ ກໍຄືບໍ່ໄດ້ຢາກມານອນດອກ ເພາະວ່າຢາກໄດ້ ຄືຢາກໄດ້ເນາະພີ່ນ້ອງເນາະ ວ່າສິ່ງນີ້ກໍໄດ້. ເອີຍ ພີ່ນ້ອງເນາະ ເຄື່ອງປູກເຄື່ອງຝັງເພິ່ນ ທາງຜູ້ຫຼັກຜູ້ໃຫຍ່ເພິ່ນກະ ຍ້ອນວ່າເພິ່ນຢາກໃຫ້ໄດ້ຢາກມີ ພີ່ນ້ອງເນາະ ເພິ່ນກະຊື້ມາປູກ ພີ່ນ້ອງເນາະ ຂອງປູກຂອງຝັງເນາະ ກະມີເບິດທຸກອັນທຸກແນວເນາະ ເພື່ອທາງຜູ້ໃຫຍ່ເພິ່ນຢາກໃຫ້ໄດ້ຢາກໃຫ້ມີ ພີ່ນ້ອງເນາະ. ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ຫຼືວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເນາະ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວ ພີ່ນ້ອງເນາະ ພົບພໍ້ກັນຄືເກົ່າເນາະ ພີ່ນ້ອງເນາະ. ກະມື້ນີ້ກະນັ່ງຢູ່ປ່າຢູ່ດອນ ພີ່ນ້ອງເນາະ ຢູ່ໃສເດ້ວ່າຊັ້ນເນາະ ພີ່ນ້ອງເອີຍ ຄືນັ່ງຢູ່ປ່າຢູ່ດອນວ່າຊັ້ນ. ກະພໍດີວ່າມື້ເຊົ້ານີ້ທາງບ່າວສາລີກໍໄດ້ລົງໄປກ່ຽວເຂົ້າ ພີ່ນ້ອງເນາະ ລຸກແຕ່ເຊົ້າແດ່ ພີ່ນ້ອງເອີຍເນາະ ກະລົງໄປກ່ຽວເຂົ້າຊ່ອຍທາງຕາພໍ່ຕາແມ່ ພີ່ນ້ອງເນາະ ເພິ່ນກ່ຽວກັນຢູ່ສາມຄົນ ພີ່ນ້ອງເນາະ ກະເຂົ້າກະສຸກຫຼາຍແລ້ວ ພີ່ນ້ອງເອີຍເນາະ ກະສຸກຫຼາຍເຕີບຢູ່ວ່າຊັ້ນເນາະ. ຖາມລາວວ່າຄືບໍ່ຈ້າງເອົາເນາະ ລາວວ່າບໍ່ມີເງິນຊິຈ້າງວ່າຊັ້ນ ພີ່ນ້ອງເອີຍເນາະ. ກໍຄືນາກໍມີສອງທົ່ງ ພີ່ນ້ອງເນາະ ທົ່ງນີ້ກໍສຸກໄດ້ຫຼາຍເຕີບແລ້ວ ພີ່ນ້ອງເອີຍເນາະ ສຸກໄດ້ເຕີບ ແລ້ວກໍບັດນີ້ນາໂຕທົ່ງໂຕໃກ້ກັບນາຂອງທາງບ່າວແສນ ພີ່ນ້ອງເນາະ ກະສຸກຖືວ່າໃກ້ຊິ ເພິ່ນເອີ້ນຫຍັງກໍ ພີ່ນ້ອງເອີຍເນາະ ເພິ່ນເອີ້ນຫຍັງເນາະ ໃກ້ຊິກ່ອຍ ພີ່ນ້ອງເອີຍເນາະ ໃກ້ຊິກ່ອຍແລ້ວ ພີ່ນ້ອງ ເພາະວ່າມັນສຸກ ມັນຕອນພວງເຂົ້າຊິຫຼົ່ນ ພີ່ນ້ອງເອີຍເນາະ. ທາງບ່າວສາລີກະວ່າຊິເລັ່ງມືເນາະ ວ່າກະຊິໄດ້ຊ່ອຍກ່ຽວຢູ່ຕອນເຊົ້າ ພີ່ນ້ອງເນາະ ຕອນສວຍໆ ກະຊິໄດ້ແລ່ນມາວຽກ ພີ່ນ້ອງເອີຍເນາະ. ກະພໍດີວ່າກະຢາກຊ່ອຍເພິ່ນຢູ່ດອກ ພີ່ນ້ອງເນາະ ແຕ່ວ່າເຮົາກະເລື່ອງເງິນເລື່ອງຄຳ ຢາກຈ້າງເພິ່ນມາກ່ຽວເຂົ້າກ່ຽວນ້ຳຊ່ອຍ ກະຄືວ່າແຫຼະ ພີ່ນ້ອງເນາະ ເງິນຄຳກຳແກ້ວແຕ່ລະມື້ນີ້ກະຖືວ່າໜັກພໍສົມຄວນນະ ພີ່ນ້ອງເນາະ. ກະປັດຈຸບັນນີ້ກະທາງບ່າວສາລີກະໄປມານີ້ກະຄືທາງຜູ້ຫຼັກຜູ້ໃຫຍ່ເພິ່ນກະໄດ້ຝາກເປັນເງິນ ຫຼືວ່າຄ່າລົດເດີນທາງໃຫ້ຢູ່ ພີ່ນ້ອງເອີຍເນາະ ກະຈຶ່ງມາລອດນະ ພີ່ນ້ອງເອີຍເນາະ. ກະແຕ່ກີ້ກະທາງບ່າວສາລີກະເຄີຍຄິດຊິຕັດສິນໃຈໄປເຮັດວຽກຢູ່ໄທພຸ້ນແຫຼະ ພີ່ນ້ອງເນາະ ແຕ່ວ່າມັນກະພໍດີວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກະເລີຍວ່າໃຫ້ສູ້ໄປອີກກ່ອນວ່າຊັ້ນ ພີ່ນ້ອງເນາະ. ກະທາງບ່າວສາລີກະສູ້ໄປອີກຮອບໜຶ່ງ ພີ່ນ້ອງເນາະ ຈົນເທົ່າເບິດຄວາມສາມາດ ຫຼືວ່າເບິດເງິນເບິດຄຳ ແລ້ວກະມັນບໍ່ໄດ້ ມັນບໍ່ຄື ແລ້ວກະຊິໄດ້ຈັ່ງວ່າກັນເລື່ອງໄປໄທນີ້ ພີ່ນ້ອງເອີຍເນາະ. ກະທຸກມື້ນີ້ກະຍັງແບບຈັກຊິໄປຮອດມື້ໃດ ພີ່ນ້ອງເອີຍເນາະ. ກະຄືຈັ່ງທີ່ເຫັນເນາະ ທາງບ່າວສາລີລົງຄລິບລົງຫຍັງໄປກະວິວກະບໍ່ຄ່ອຍດີຊ່ວງນີ້ ພີ່ນ້ອງເອີຍເນາະ. ກະທາງພໍ່ແມ່ພີ່ນ້ອງ FC ເພິ່ນກະໜ້າຊິຄາກ່ຽວເຂົ້າກ່ຽວນ້ຳຊ້ຳປາ ພີ່ນ້ອງເອີຍເນາະ ເພິ່ນອາດຊິບໍ່ໄດ້ມີເວລາມາໃຫ້ເບິ່ງໃຫ້ ພີ່ນ້ອງເນາະ. ກະເຂົ້າອົກເຂົ້າໃຈເພິ່ນຢູ່ ພີ່ນ້ອງເອີຍເນາະ ທາງຝັ່ງໄທ ທາງຕ່າງປະເທດ ຫຼືວ່າທາງຝັ່ງລາວເຮົາກໍໄດ້ ພີ່ນ້ອງເອີຍເນາະ. ຊ່ວງນີ້ກະພາຍຸເຂົ້າແດ່ ແລ້ວກະຝົນກະຕົກແດ່ ພີ່ນ້ອງ ແລ້ວກະກ່ຽວເຂົ້າກ່ຽວນ້ຳແດ່ ມີວຽກມີງານທາງອື່ນກະເພິ່ນຫຼັບເພິ່ນນອນເນາະ ເພາະວ່າກະຄ່ຳຄືນມານີ້ກ່ຽວເຂົ້າມາເມື່ອຍ ເພິ່ນເມື່ອຍ ເພິ່ນກະອ່ອນເພຍ ແລ້ວກະຮ່າງກາຍກະຄືວ່າແຫຼະ ພີ່ນ້ອງເອີຍເນາະ ກະຕ້ອງໄດ້ພັກຜ່ອນເນາະ. ກະບໍ່ເປັນຫຍັງ ພີ່ນ້ອງເນາະ ເຮົາກະດີອົກດີໃຈແລ້ວລະ ທີ່ທາງພໍ່ແມ່ພີ່ນ້ອງ FC ເພິ່ນກະໄດ້ຊັບພອດ ຫຼືວ່າສະໜັບສະໜູນທີ່ຜ່ານມາ ເຮົາກະດີອົກດີໃຈຢູ່ ພີ່ນ້ອງເອີຍເນາະ. ທາງບ່າວສາລີກະນີ້ກະ ມື້ນີ້ກະມາ ໂອ້ຍ ຕາຍ ຍຸງ ພີ່ນ້ອງເອີຍເນາະ ມາວຽນ ແວະວຽນມາເບິ່ງເຮືອນບ່າວສິງ ພີ່ນ້ອງ ມາຈອບເບິ່ງກ່ອນ ພີ່ນ້ອງເນາະ ວ່າທາງບ່າວສິງນີ້ລາວໄດ້ມາຢູ່ເຮືອນຢູ່ຊານຫຼືບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ເພາະວ່າບໍ່ໄດ້ມາຫາລາວຕັ້ງແຕ່ເດືອນໜຶ່ງ ເດືອນໜຶ່ງເຕັມໆ ພີ່ນ້ອງເນາະ. ທາງບ່າວສາລີກະບໍ່ໄດ້ແວະວຽນ ຫຼືວ່າເຂົ້າມາຫາລາວ ພີ່ນ້ອງເນາະ. ເພາະວ່າຂີ່ໄປຂີ່ມານີ້ກະເຫັນແຕ່ລາວກາຍໄປນຳທາງ ກະເຫັນລາວນອນຢູ່ຂ້າງທາງຄືເກົ່າຫັ້ນນະ ພີ່ນ້ອງເອີຍເນາະ. ດຽວຊິມາເບິ່ງວ່າເຮືອນນີ້ລາວໄດ້ທຳຄວາມສະອາດບໍ່ ຫຼືວ່າດູແລບໍ່ພີ່ນ້ອງເນາະ ລາວຄືໄດ້ໄປນອນຢູ່ຫັ້ນພີ່ນ້ອງເອີຍເນາະ. ເພາະວ່າທີ່ຜ່ານມາເຮົາເຂົ້າໄປຖາມວ່າ ເຮືອນນີ້ລາວຊິຢູ່ ລາວຢູ່ ແຕ່ວ່າລາວຊິທຳຄວາມສະອາດບໍ່ພີ່ນ້ອງເອີຍເນາະ. ແຕ່ວ່າເບິ່ງນີ້ ບໍ່ຮູ້ວ່າຊິຢູ່ຫຼືບໍ່ຢູ່ແຫຼະພີ່ນ້ອງເອີຍ ເຮົາກະຍັງບໍ່ເວົ້າພີ່ນ້ອງເນາະ. ແຕ່ລາວວ່າຊິຢູ່ຕອນນັ້ນພີ່ນ້ອງເອີຍເນາະ ກະຄືທາງຜູ້ຫຼັກຜູ້ໃຫຍ່ເພິ່ນກະໃຫ້ໂອກາດລາວມາດົນພໍສົມຄວນພີ່ນ້ອງເນາະ ກະໃຫ້ໂອກາດຫຼາຍຄັ້ງແລ້ວພີ່ນ້ອງເອີຍເນາະ. ຕອນນີ້ເພິ່ນກະເລີຍຢາກໃຫ້ມາຈອບເບິ່ງແດ່ວ່າຊັ້ນພີ່ນ້ອງເອີຍເນາະ ວ່າທາງບ່າວສິງນີ້ເພິ່ນຢູ່ເຮືອນຢູ່ຊານແມ່ນແທ້ບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ດຽວຊິຖ່າຍພາບບັນຍາກາດພີ່ນ້ອງເນາະ ດຽວຈັກໜ້ອຍກ່ອນ. ຊ່ວງນີ້ກະທາງພໍ່ແມ່ພີ່ນ້ອງ FC ເພິ່ນກະໃຫ້ເຂົ້າມາຖ່າຍຢູ່ພີ່ນ້ອງເນາະ ເຮືອນບ່າວສິງ ໄປຫາບ່າວສິງແດ່ວ່າຊັ້ນພີ່ນ້ອງເນາະ ໄປເບິ່ງ ເຈາະເບິ່ງເຮືອນບ່າວສິງແດ່ເດີວ່າຊັ້ນພີ່ນ້ອງເອີຍເນາະ. ເພິ່ນກະຢາກເບິ່ງ ດຽວທາງບ່າວສາລີກະຊິເຂົ້າໄປຖ່າຍພາບ ຫຼືວ່າວິດີໂອເນາະ ດຽວໃຫ້ລົງໃຫ້ພໍ່ແມ່ພີ່ນ້ອງ FC ຮັບຊົມນຳກັນພີ່ນ້ອງເອີຍເນາະ. ຈັ່ງໃດກະຝາກເປັນກຳລັງໃຈເດີພີ່ນ້ອງເດີເນາະ. ກະບໍ່ໄດ້ມາຫາບ່າວສິງເດືອນໜຶ່ງເຕັມໆ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າຊ່ວງໜຶ່ງກະແລ່ນວຽກ ກະຜ່ານໄປຜ່ານມາຢູ່ພີ່ນ້ອງເນາະ ແຕ່ວ່າບໍ່ໄດ້ ເພາະວ່າມີວຽກມີງານທາງອື່ນທາງໄກແດ່ ກະໄດ້ແວະ ກະໄດ້ຂີ່ກາຍ ກະໄດ້ບໍ່ໄດ້ຖ່າຍລາວພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ກະຊິເຂົ້າໄປຖ່າຍໂຕເຮືອນລາວມື້ນີ້ພີ່ນ້ອງເອີຍເນາະ ວ່າລາວຊິຢູ່ຫຼືບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ໂຕ ມື້ນີ້ນີ້ກະມານຳກັນສອງຄົນພີ່ນ້ອງເນາະ. ມື້ນີ້ກະມາກັບບ່າວແສນຄືເກົ່າພີ່ນ້ອງເອີຍເນາະ. ໂຕ ບັນຍາກາດຄຶ້ມໆ ບົດໆ ພີ່ນ້ອງເນາະ ຮູ້ສຶກວ່າພາຍຸຊິເຂົ້າແລ້ວພີ່ນ້ອງເນາະ ຊ່ວງນີ້ກະໄດ້ເນາະ. ເຫັນໃນອັນຂ່າວເພິ່ນວ່າຊິມາວັນທີ 15 ນີ້ແຫຼະພີ່ນ້ອງເນາະ ພາຍຸລູກໃຫຍ່ເລີຍວ່າຊັ້ນພີ່ນ້ອງເນາະ. ບໍ່ແຮງໄດ໋ພີ່ນ້ອງເນາະ ທາງບ່າວສາລີກະກ່ຽວເຂົ້າທັນແລ້ວຢູ່ພີ່ນ້ອງເນາະ. ນາກະສອງທົ່ງຍັງບໍ່ໄດ້ເຮັດ ຍັງບໍ່ໄດ້ກ່ຽວຢູ່. ທົ່ງໂຕນາໂຕໃກ້ທາງນາບ່າວແສນນີ້ກະຖືວ່າສຸກຈົນຊິເບິດໄດ໋ພີ່ນ້ອງເນາະ. ໂຕນາທີ່ວ່າທາງບ່າວສາລີໄດ້ໄປໄຖ ແລ້ວກະຫວ່ານເຂົ້າພີ່ນ້ອງເນາະ ຫວ່ານເຂົ້າໃນຮອບແຕ່ຊ່ວງດຳນາພີ່ນ້ອງເນາະ. ກະບໍ່ໄດ້ໄປຈອບເບິ່ງເລີຍພີ່ນ້ອງເນາະ ໄດ້ຍິນທາງເຫັນໃນຄລິບ ທາງແມ່ນ້ອງອານົນພີ່ນ້ອງເນາະ ເພິ່ນໄດ້ຖ່າຍ ແລ້ວກະວ່ານາບ່າວສາລີນີ້ເຂົ້າສຸກຫຼາຍແລ້ວວ່າຊັ້ນເນາະ ພໍກ່ຽວແລ້ວວ່າຊັ້ນພີ່ນ້ອງເອີຍເນາະ. ແຕ່ວ່າຄັນວ່າມີເງິນນີ້ ຄຳກຳແກ້ວນີ້ ໄປຈ້າງເພິ່ນກ່ຽວນີ້ ຖືວ່າ ໂອ້ ຫາຍໃຈມ່ອນເລີຍເດ້ພີ່ນ້ອງເອີຍເນາະ. ກະຄືແຫຼະ ຈັ່ງທີ່ບ່າວສາລີໄດ້ເວົ້າກ່າວໄປແລ້ວພີ່ນ້ອງເນາະ ກະປັດຈຸບັນນີ້ກະທາງບ່າວສາລີເອງນີ້ກະຄືທາງຜູ້ຫຼັກຜູ້ໃຫຍ່ເພິ່ນກະຊັບພອດແດ່ພີ່ນ້ອງເອີຍເນາະ. ກະຫຼາຍທາງຫຼາຍທ່ານເພິ່ນກະຊັບພອດ ແລ້ວກະບ່າວສາລີກະພໍໄດ້ໄປວຽກໄປງານໄດ້ພີ່ນ້ອງເນາະ. ໂດຍສະເພາະບ່າວສາລີເອງນີ້ກະ ຕົ້ນທຶນບ່າວສາລີເອງນີ້ກະຄືເບິດໄປແລ້ວພີ່ນ້ອງເນາະ ເບິດໄປຕັ້ງແຕ່ ຕັ້ງທີ່ແຈ້ງ FC ແຫຼະພີ່ນ້ອງເນາະ. ທາງພໍ່ແມ່ພີ່ນ້ອງ FC ເພິ່ນກະຊິຮູ້ຢູ່ດອກພີ່ນ້ອງເນາະ ທາງບ່າວສາລີກະແຈ້ງໄວ້ເບິດແລ້ວເນາະ. ແລ້ວກະເລື່ອງເມຍທ້ອງພີ່ນ້ອງເນາະ ຕອນນີ້ກະເມຍເພິ່ນກະເຈັບທ້ອງຢູ່ພີ່ນ້ອງເນາະ ເຈັບທ້ອງເຈັບໄສ້ຢູ່ ແຕ່ວ່າເງິນຊິຝາກໄປໃຫ້ເມຍໄປຝາກທ້ອງກະຍັງບໍ່ທັນມີພີ່ນ້ອງເນາະ. ບ່າວສາລີກະຍັງ ໂອ້ ຈັກຊິຈັ່ງໃດພີ່ນ້ອງເອີຍ. ຕອນນີ້ເມຍເພິ່ນກະຢູ່ເຊກອງພີ່ນ້ອງເນາະ ເພາະວ່າເພິ່ນໄປຢູ່ເຝົ້າຍາມທາງພໍ່ເຖົ້າ ຄືວ່າເມຍວ່າທາງພໍ່ເຖົ້າບໍ່ສຳບາຍແດ່ວ່າຊັ້ນພີ່ນ້ອງເອີຍເນາະ. ເມຍກະເຈັບທ້ອງອີກ ທ້ອງໄດ້ຊິເຂົ້າ 3 ເດືອນ ຍັງບໍ່ທັນໄດ້ໄປຝາກທ້ອງຢູ່ພີ່ນ້ອງເອີຍເນາະ. ເພາະວ່າເງິນເດືອນຢູທູບອອກມານີ້ກະຕ້ອງໄດ້ໝູນວຽນພີ່ນ້ອງເນາະ ໝູນວຽນໄປໃນການຖ່າຍຄລິບ ທຳການທຳງານອີກ ແລ້ວກະຊິຝາກໂອນໄປໃຫ້ເມຍອີກ. ແຕ່ວ່າຕອນນີ້ກະເມຍກະເຈັບທ້ອງພີ່ນ້ອງເນາະ ໂທມາຫາບ່າວສາລີ ບອກວ່າເຈັບທ້ອງບໍ່ໄຫວແລ້ວວ່າຊັ້ນເນາະ ບໍ່ຮູ້ວ່າຊິມີເງິນມີຄຳເອົາໃສໄປກວດວ່າຊັ້ນພີ່ນ້ອງເນາະ. ມີແຕ່ວ່າຢາກໃຫ້ເຈົ້ານະຫາເງິນມາໃຫ້ຂ້ອຍແດ່ວ່າຊັ້ນພີ່ນ້ອງເອີຍເນາະ. ຈັກຊິຈັ່ງໃດລະພີ່ນ້ອງເອີຍ ທາງບ່າວສາລີກະຖືວ່າບືນສຸດພີ່ນ້ອງເນາະ ກະເມຍກະເປັນຫ່ວງເນາະພີ່ນ້ອງເນາະ. ທາງນາກະຢາກກ່ຽວ ທາງວຽກກະຢາກເຮັດພີ່ນ້ອງເອີຍເນາະ. ຕອນນີ້ກະຈັກຊິຈັ່ງໃດພີ່ນ້ອງເນາະ. ຈຸປຸຈຸປຸຍພີ່ນ້ອງເອີຍ. ຈັ່ງໃດກະຝາກເປັນກຳລັງແຮງໃຈເດີພີ່ນ້ອງເດີເນາະ. ທາງບ່າວສາລີກະຊິທັງເກັບອອມຫາເງິນເນາະພີ່ນ້ອງເອີຍເນາະ ເພື່ອຄອບຄົວພີ່ນ້ອງເອີຍເນາະ ແລ້ວກະຊ່ວຍເຫຼືອພີ່ນ້ອງເນາະ. ເຮັດໜ້າທີ່ໃຫ້ມັນດີພີ່ນ້ອງເອີຍເນາະ. ຈັ່ງໃດກະຂໍໂທດຂໍອະໄພທາງພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຫຼືວ່າທາງຜູ້ຫຼັກຜູ້ໃຫຍ່ໃຈດີເນາະ ທີ່ເຂົ້າມາຮັບຊົມຄລິບ ຫຼືວ່າບ່າວສາລີໃນມື້ນີ້ພີ່ນ້ອງເນາະ. ຖ້າວ່າເວົ້າບໍ່ມ່ວນຫູເນາະ ກໍຂໍໂທດຂໍອະໄພນຳພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ເວົ້າຫຼາຍກໍຊິວ່າຈົ່ມຢູ່ຜູ້ດຽວວ່າພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ແລ້ວກໍຊິເຂົ້າໄປຫາຖ່າຍເຮືອນບ່າວສິງພີ່ນ້ອງເນາະ ວ່າເປັນຈັ່ງໃດພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ມືດຟ້າມືດຝົນພີ່ນ້ອງເອີຍເນາະ. ໂທ້ ຍັງຫຍ້າຮົກຂຶ້ນແລ້ວພີ່ນ້ອງເອີຍ. ໂອ້ຍ ເນາະ ເພິ່ນກໍຍັງງາມອ່ອງຕ້ອງຄືເກົ່າພີ່ນ້ອງເອີຍ. ຫຍ້າກໍຂຶ້ນເຕັມ. ເຈົ້າ ສິ່ງລາວບໍ່ໄດ້ຖາງເລີຍເດ້ນີ້ພີ່ນ້ອງເອີຍເນາະ. ເປັນ ຊິບໍ່ເຫັນຮອດບ້ານແລ້ວບັດນີ້ ຊິບໍ່ເຫັນບ້ານງາມແລ້ວບັດນີ້ເນາະ. ຫຍ້າຂຶ້ນເຕັມແລ້ວ ຫຍ້າງາມເດ້ພີ່ນ້ອງເອີຍເນາະ. ຕົ້ນກ້ວຍລາວກໍຂຶ້ນແຕກດອກແຕກໜໍ່ແລ້ວພີ່ນ້ອງເອີຍ. ຕ້ອງຫົດນ້ຳຫົດໃນນີ້ຈັ່ງໄດ້ກິນຢູ່ເດ້ພີ່ນ້ອງເອີຍເນາະ. ຕົ້ນກ້ວຍ ກໍໜໍ່ໄມ້ກໍອອກໜໍ່ອອກຜົນແລ້ວ ແຕ່ວ່າຫຍ້າຂຶ້ນພີ່ນ້ອງເນາະ ຕ້ອງໄດ້ຖາງ ຕ້ອງໄດ້ຕັດນີ້ສະອາດສະອ້ານຄືເກົ່າ. ຄືວ່າແຫຼະພີ່ນ້ອງເນາະ ຄົນເຮົານີ້ກໍຄືຈັ່ງຄົນເຮົານີ້ແຫຼະນະ ບໍ່ໄດ້ອາບນ້ຳອາບໃນມັນກໍສົກກະປົກພີ່ນ້ອງເນາະ. ແລ້ວກໍຄືກັນເນາະ ຖ້າວ່າເຮົາບໍ່ຖາງບໍ່ທຳຄວາມສະອາດ ມັນກໍຮົກເຮື້ອພີ່ນ້ອງເນາະ ເປັນປ່າເປັນດອນໄປ. ໂອ້ ໜໍ່ໄມ້ລາວກໍອອກກໍບັກໃຫຍ່ໜຶ່ງພີ່ນ້ອງເອີຍເນາະ. ປາໂທ້ ຊິກ້າໝຸ່ນເຂົ້າໄປຢູ່ບໍ່ພີ່ນ້ອງເອີຍ? ໄປນີ້ງູງຽວຂຽວກະປອມເຮັດຈັ່ງໃດເນາະ. ພີ່ນ້ອງເອີຍເນາະ ວ່າສິ່ງຮົກເຮື້ອແລ້ວບາດນີ້ພີ່ນ້ອງເອີຍເນາະ. ໂທ້ ລາວນີ້ຄືຊິບໍ່ໄດ້ເຂົ້າມານອນດອກພີ່ນ້ອງເນາະ. ກໍຄືຈັ່ງລາວເວົ້າ ກໍຄືບໍ່ໄດ້ຢາກມານອນດອກ ວ່າຢາກໄດ້ ຄືວ່າຢາກໄດ້ເນາະພີ່ນ້ອງເນາະ ວ່າສິ່ງນີ້ກໍໄດ້. ເອີຍ ພີ່ນ້ອງເນາະ ເຄື່ອງປູກເຄື່ອງຝັງເພິ່ນ ທາງຜູ້ຫຼັກຜູ້ໃຫຍ່ເພິ່ນກະ ຍ້ອນວ່າເພິ່ນຢາກໃຫ້ໄດ້ຢາກມີພີ່ນ້ອງເນາະ ເພິ່ນກະຊື້ມາປູກພີ່ນ້ອງເນາະ. ຂອງປູກຂອງຝັງເນາະ ກະມີເບິດທຸກອັນທຸກແນວເນາະ ເພື່ອຢາກ ທາງຜູ້ໃຫຍ່ເພິ່ນຢາກໃຫ້ໄດ້ຢາກໃຫ້ມີພີ່ນ້ອງເນາະ. ໂອ້ ແນວສົມໃສ່ຕົ້ມໃສ່ແກງກະພີ່ນ້ອງເນາະ ສົມພໍດີ. ແຕ່ວ່າມີຄົບນະພີ່ນ້ອງເນາະ ຖ້າວ່າດູແລໄດ້ນີ້ ໂອ້ ຖືວ່າເປັນບ້ານສວນເລີຍພີ່ນ້ອງເນາະ. ຕົ້ນກອກຕົ້ນກ້ວຍ ໂທ້ ຮົກເຮື້ອເບິດເລີຍພີ່ນ້ອງເອີຍ. ນີ້ກ່ອນພີ່ນ້ອງເນາະ ຫ້ອງນ້ຳຫ້ອງໃນລາວ. ໂທ້ ແລ່ນເອີເຕີພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເນາະ ເຮັດເຮືອນຂອງອ້າຍສວນກະຊິເຮັດລັກສະນະດຽວກັນພີ່ນ້ອງເນາະ ຊິເຮັດແບບສັງກະສີແອ້ມໄວ້ນີ້ ແລ້ວກະຊິເອົາຊ່ຳນີ້ແຫຼະພີ່ນ້ອງເອີຍເນາະ ມຸງແບບດຽວກັນເລີຍພີ່ນ້ອງເນາະ. ທາງອ້າຍສວນກໍໄດ້ພີ່ນ້ອງເອີຍ. ແຕ່ວ່າຕອນນີ້ບ່າວສິງລາວບໍ່ຢູ່ເຮືອນຢູ່ຊານແລ້ວພີ່ນ້ອງເນາະ. ປາດ ໂອ້ ເຮືອນຄົວ ເຕົາ ຫັ້ນກະເຮັດ ພາກັນເຮັດໃຫ້ກັບບ່າວແສນພີ່ນ້ອງເນາະ ແຕ່ລາວກະບໍ່ໃຊ້ ບໍ່ຕ້ອງການເນາະ ປະແຕ່ສົ່ງໄວ້ພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍເນາະ ບໍ່ຈັກຄວາມຊິເວົ້າຊິວ່າ ຄວາມຊິບອກລາວແຫຼະພີ່ນ້ອງເອີຍເນາະ ບອກໄປລາວກະຄືເກົ່າ ແມ່ລາວບໍ່ຢາກໄດ້ແຫຼະພີ່ນ້ອງເນາະ ລາວວ່າຢາກໄດ້ ແຕ່ວ່າການກະທຳລາວນີ້ຄືບໍ່ຢາກໄດ້ນະພີ່ນ້ອງເອີຍ. ໂອ້ຍ ພີ່ນ້ອງເນາະ ບໍ່ສິ່ງ ນີ້ກໍແປນເບິດແລ້ວເດ້ພີ່ນ້ອງເອີຍເນາະ ທາງຊ່າງ ທາງຜູ້ຊ່າງເພິ່ນກໍດຸດແປນເປັນໄຮ່ນາເບິດແລ້ວບັດນີ້ພີ່ນ້ອງເອີຍເນາະ. ທາງຫຼັງນີ້ກໍບໍ່ມີໂຊກບໍ່ມີຮ່ອງເນາະພີ່ນ້ອງເອີຍ. ເປັນຫຍັງ. ເປັນນາເປັນໄອເຕີດໄປແຫຼະ ສູງກະຢູ່ນີ້ພີ່ນ້ອງເອີຍ ສູງກອກສູງໄກ່ ບ້ານສວນໄປແຫຼະພີ່ນ້ອງເອີຍ. ເດີ ຫຼັງຈາກເຮັດພິທີແລ້ວ ລາວກໍຍັງຄືເກົ່າເນາະພີ່ນ້ອງເນາະ ບໍ່ມາຢູ່ມາເຮືອນຄືເກົ່າ. ອ້າຍ ພີ່ນ້ອງເອີຍ ຈັກຊິວ່າຈັ່ງໃດແຫຼະພີ່ນ້ອງເອີຍເນາະ ຄືທາງຜູ້ຫຼັກຜູ້ໃຫຍ່ເພິ່ນກະຢາກໃຫ້ໄດ້ຢາກໃຫ້ມີ ເພິ່ນກະຊ່ອຍເຮັດທຸກວິຖີທາງເນາະພີ່ນ້ອງເນາະ ແຕ່ວ່າລາວກະຍັງເປັນຄືເກົ່າເນາະພີ່ນ້ອງເອີຍເນາະ ຍັງເປັນຄືເກົ່າ ຍັງບໍ່ມາດູແລເນາະພີ່ນ້ອງເອີຍເນາະ. ເຮືອນຊານດັນແປ້ງກໍປ່ອຍໃຫ້ຮົກຕາມສະພາບທີ່ເຫັນພີ່ນ້ອງເອີຍເນາະ ກະບໍ່ແມ່ນວ່າທາງບ່າວສາລີບໍ່ເອົາເດ້ພີ່ນ້ອງເອີຍເນາະ ກໍຄືລາວກະນີ້ແຫຼະພີ່ນ້ອງເນາະ ຮົກເຮືອເບິດເທື່ອນີ້ ສາມຄົນບໍ່ໄດ້ຢູ່ນີ້ແຫຼະພີ່ນ້ອງເອີຍເນາະ ຮົກເຮືອຕາມ ຊ່ວງນີ້ບໍ່ໜ້າຝົນ ໜ້ານີ້ແດ່ພີ່ນ້ອງເນາະ ຫຍ້າແຮ່ງຂຶ້ນໄວ ບັດນີ້ບໍ່ ລາວຈະບໍ່ທຳຄວາມສະອາດ ບໍ່ທາງມັນແຮ່ງຄັກເຂົ້າບັດນີ້ ໂທ້ ເຜີຈະວ່າບ່າວສາລີກັບບ່າວສະເຫັນຈັ່ງໃດຊິໄດ້ມາຖາງໃຫ້ນີ້ພີ່ນ້ອງເອີຍເນາະ ລາວບໍ່ມາຖາງນີ້ເນາະ ພີ່ນ້ອງເອີຍ ຊິວ່າຈັ່ງໃດ. ເຮືອນບັກງາມໆ ພີ່ນ້ອງເອີຍເນາະ ເຮືອນບັກງາມໆເນາະ ເດີ ບໍ່ແຊນເນາະ ສະບາຍດີເດີເນາະ ສະບາຍດີທັງບໍ່ແຊນ ໂດຍ ເປັນດີໃດເຮືອນລາວ ເປັນໄດ້ຄືເຫັນແລ້ວ ຮະ ໜ້າຂຶ້ນ ໂອ້ຍເນາະ ເຮືອນບັກງາມໆ ລາວບໍ່ຢາກໄດ້ບໍ່ເນາະ ບໍ່ຊິງ ວ່າຢູ່ແລ້ວ ຂ້ອຍກະຈັກຄືຊິວ່າແຫຼະ ບັດນີ້ຕ້ອງ ບໍ່ແຊນຕ້ອງຖືໝາກຈົກມາ ຕາມມາລາວກະບໍ່ມາຄືເກົ່າເນາະ ຕາມແຫຼະເນາະ ລາວຢາກໄປຢູ່ວ່າຊັ້ນ ຄົນບໍ່ຢາກຢູ່ຊິໃຫ້ມາຢູ່ເນາະ ມັນກະບໍ່ໄດ້ ຈິດໃຈລາວບໍ່ໄດ້ຢາກຢູ່ນີ້ເນາະ ຈິດໃຈລາວຢາກຢູ່ແບບຕົວເອງຫັ້ນນະ ແບບທຳມະຊາດ ແມ່ນ ຕາມຢູ່ປ່າຢູ່ດອນໄປຊັ້ນນະ ລາວມັກຢູ່ປ່າເດ້ພີ່ນ້ອງເນາະ ສົມວ່າບ່າວສິງເດ້ ສິງດົງດີເດ້ແບບນີ້ເນາະ ຢູ່ປ່າຢູ່ດົງ ບໍ່ແມ່ນວ່າສິງຢູ່ໄຮ່ຢູ່ນາເດ້ບັດນີ້ເນາະ ຫຼາຍເຕັມເລີຍ ບັດນີ້ຕ້ອງເອົາເຄື່ອງຕັດຫຍ້າຕັດເອົາທີ່ມັນໄຄກວ່າ ກຳມາຕັດ ທາງກໍໄດ້ຢູ່ ກ່ຽວໄປ ຫຍ້າອ່ອນໆ ອັນນີ້ນະ ລົກອອກເລີຍ ລົກບໍ່? ອ່ອນ ຝົນກໍຊິຕົກ ມັນມືດຝົນຈ້ະ ຝົນຊິຕົກແຫຼະ ເອົາໄປກິນເຂົ້າແລ້ວກໍໄປເລາະເບິ່ງ ໄປງານຕໍ່ເນາະ ໄປເດີ ເຮັດເຮືອນນີ້ເຂົ້າບໍ່ໄດ້ເດ້ ເຮືອນນີ້ເນາະ ບໍ່ໄດ້ ບໍ່ມີກຸນແຈເດ້ ກຸນແຈຢູ່ນຳລາວພຸ້ນເດ້ ກຸນແຈ ຢູ່ນຳບໍ່ສິງບໍ່? ແຈຢູ່ນຳບໍ່ສິງພຸ້ນແຫຼະ ຢ່າງນີ້ເນາະ ໂອ້ ບໍ່ໄດ້ຊ້ຳ ໂອ້ ມັນກໍເຢັນໆນະ ບໍ່ໄດ້ຮ້ອນເນາະ ແມ່ນ ເພິ່ນວ່າຮ້ອນ ຮ້ອນ ລາວວ່າມັນບໍ່ແມ່ນດອກ ຂ້ອຍວ່າ ລາວບໍ່ຢາກນອນ ບໍ່ຢາກຢູ່ນີ້ແຫຼະ ມັນຮ້ອນໄດ້ໃດ ກໍເປີດໜ້າຕ່າງອອກຊິກໍ ມັນກໍບໍ່ໄດ້ຮ້ອນ ຍ້ອນເຢັນ ເຢັນຄັກບໍ່ຄັກນີ້ແຫຼະເນາະ ນອນເຢັນໆຕອນເວັນຊີ້ ແລ້ວແມ່ນແລ້ວ ລາວໄປຂັງອັນຜ້າຕັງໄວ້ ມັນກໍຮ້ອນແຫຼະ ມັນຮ້ອນຕອງໃດຕິ ແມ່ນ ຄຳວ່າຕົວນັ້ນນະແມ່ນແທ້ ຄູວ່າ ຄູວ່າ ໂອ້ຍ ເກີນໄປແລ້ວນະ ຂະໜາດຍາຄູມາຍັງບໍ່ຢູ່ ໂອ້ຍເນາະ ບໍ່ສິງນີ້ພີ່ນ້ອງເອີຍເນາະ ຈະເກີນໄປແລ້ວນີ້ ຍາຄູເພິ່ນກໍມາສູດມາຫຍັງກໍແລ້ວເບິດທົ່ວເບິດແຫຼະ ກໍຍັງຄືເກົ່າຢູ່ ເອີ ເນາະ ວ່າເລີຍ ລາວບໍ່ມັກງາມບໍ່? ເອີ ພີ່ນ້ອງເນາະ ທາງພໍ່ຊ່າງລາວລ້ຽງງົວຢູ່ພຸ້ນເນາະ ຊື້ງົວໃໝ່ບໍ່? ເອີ ເອີ ແມ່ນໄດ້ຫຍ້າຫຼາຍຊ່ຳຊ່ວງນີ້ເນາະ ພໍ່ຊ່າງນະພີ່ນ້ອງເອີຍເນາະ ເອີ ຕ້ອງຮຽນຮູ້ແລ້ວເນາະ ໄດ້ຊື້ງົວໃຫ້ລູກລ້ຽງເນາະ. ພີ່ນ້ອງເນາະ ເວົ້າຫຍອກເວົ້າຫົວກັນໄປ ພີ່ນ້ອງເນາະ ກັບພໍ່ຊ່າງ. ຈັກຮ້ອນ ຮ້ອນວ່າເສຍນອນຈົນຫຼັບເນາະ. ໂພດໂພເດ້ພີ່ນ້ອງ. ເຢັນແລ້ວ ຂະໜາດຂ້ອຍຍ່າງຢືນນີ້ເຢັນ ລົມພັດຈ່ວຍໆຢູ່ເດ້. ຈະໄປນອນຢູ່ຈັ່ງໃດຄືວ່າຮ້ອນ? ຮ້ອນແຕ່ວ່າຊິງນີ້ແຫຼະ ເນາະ ທັງຖອດເສື້ອ ທັງຖອດໄປຊັ້ນ ແລ້ວກໍຍັງບໍ່ຢູ່ຢູ່. ແມ່ຄູເພິ່ນກໍມາສູດ ຖືວ່າເຕັມທີ່ເດ້ພີ່ນ້ອງ. ມື້ນັ້ນກໍເພິ່ນກໍເຮັດຕາມພິທີ ກໍຫົກເຮືອຄືເກົ່າ. ເອົາ ມີແຕ່ກະປະມານນີ້ແຫຼະພີ່ນ້ອງເນາະ. ທາງເຮົາກະສະຫຼຸບຍັງບໍ່ໄດ້ເນາະ ວ່າລາວຊິຢູ່ຫຼືບໍ່ຢູ່ເນາະ. ເບິ່ງຊົງນີ້ລາວບໍ່ຢູ່ແລ້ວ ກໍຊິເປັນລັກສະນະນີ້ແຫຼະພີ່ນ້ອງເນາະ. ບໍ່ມີຮ່ອງຮອຍຍ່າງເຂົ້າມາເດ້ນີ້ ຫົກເບິດແລ້ວ. ມີແຕ່ ໂອ້ ສີກະທາບໍ່ຄັກນະ ເສົາເຮືອນລາວກະຍັງບໍ່ຢູ່ຢູ່ ບໍ່ຢາກຢູ່ບໍ່ວ່າສິ່ງນີ້. ສາພີ່ນ້ອງເນາະ ສຳລັບຄລິບນີ້ກະລ່ຳລາໄປກ່ອນພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທາງບ່າວສາລີເນາະ ເວົ້າບໍ່ມ່ວນຫູເນາະ ຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ. ກໍຝາກກົດໄລກົດແຊ ກົດຕິດຕາມນະພີ່ນ້ອງເດີເນາະ ເປັນກຳລັງໃຈໃຫ້ແດ່ພີ່ນ້ອງເນາະ. ຊ່ວງນີ້ວິວກໍລົງໄປກໍຈັ່ງທີ່ເຫັນພີ່ນ້ອງເນາະ ບໍ່ຮອດຫຼັກຮ້ອຍ 2-3 ຊົ່ວໂມງນະ ບໍ່ຮອດຫຼັກຮ້ອຍຢູ່ພີ່ນ້ອງເອີຍ. ຈັກເປັນຈັ່ງໃດພີ່ນ້ອງເອີຍ. ໄປຊະພີ່ນ້ອງ ລ່ຳລາໄປກ່ອນເນາະ ຝົນກໍຊິຕົກແລ້ວພີ່ນ້ອງເອີຍເນາະ. ໂອ້ຍ ຍັງແຕ່ຝົນຫ້າມເຂົ້າແລ້ວນີ້ພີ່ນ້ອງເອີຍ ຄຶ້ມຟ້າກັບຝົນມາແລ້ວພີ່ນ້ອງເອີຍເນາະ. ເອົາ ລ່ຳລາໄປກ່ອນເນາະ ສຳບາຍດີ ຢູ່ດີມີແຮງທຸກທ່ານທຸກຄົນພີ່ນ້ອງເນາະ. ສຳບາຍດີພີ່ນ້ອງເອີຍ.